ເຮີ້ຍ ຫຼອດມັນໄປໃສເບິດ? ກະເບິດແລ້ວຫວາ? ບໍ່ ຊິເບິດໄປໃສຫຼອດບັກຫຼາຍ ເອົາ ປິດການຂາຍບໍ່ ຫຼືພັກຜ່ອນດຽວນີ້? ສົງໄສປິດແລ້ວ ພັກຜ່ອນ ເມື່ອຍ ຮະ? ພັກຜ່ອນ. ຍັງຈັກແພັກ? ຍັງແພັກໜຶ່ງນີ້ບໍ່? ໜຶ່ງ ສອງ ສາມ ຍັງສາມ. ດຽວຈັ່ງທຳການຂາຍຕໍ່. ກິນກ່ອນ ຍັງວ່າ ແມ່ຄ້າຂາຍເກືອບແມ່ນບໍ່ໄດ້ກິນ. ຈັກເອົາສຸດທ້າຍໝູ່ ຍໍກົ້ນໄວ້ເດີພີ່ນ້ອງເອີຍ ເບິດ. ໃສ່ ມາເບິ່ງດູ. ຮຽບຮ້ອຍ ເບິດພໍແຮງ. ເຫຼືອແຕ່ນ້ຳພີ່ນ້ອງ. ໂອ້ ມັນມັນ ເຮັດໄທໄປໃສລະ ອີ່ມລະບໍ່? ຊີມເບິ່ງ ຂອງລູກຊາຍຈຶ່ງກິນໄດ້ ມາກິນ ໃສ່ນ້ຳຕານ. ມີລະບໍ່ນ້ຳກິນທາງຫົວໜ້າ? ມີລະເນາະ. ກະເປີ ແມ່ນ້ຳຕານບໍ່ໃສ່ ໝອດເອົາແລ້ວເນາະ ປະຕິຊິດາມາ ແລະ ເຊົ້າເອື້ອຍຊວນຢູ່ຫາແນວມາຕົ້ມນີ້ ບໍ່ ໝອດ ຈັກຊຸດຈັກໃດ ມັນບໍ່ ເຄຍອອກ ມັນຮ້ອນແນວນີ້ນະ ເຂົາຖ້າຢູ່ເດ້. ໄປນະ ກວ່າໃຜຊິອອກກໍດີ. ແນວເຂົາກິນຢູ່ເຮືອນ ເອົານ້ຳກ່ອນນະ. ຢ່າແລ່ນ ເມຍເຈົ້າໄດ້ຫັ້ນ ເຮົາແລ່ນ ເຮົາບໍ່ຮູ້ວ່າໄຟໄປໃສເດ້ ແນມເບິ່ງວ່າມັນໄປໃສ ຈັ່ງແລ່ນ ທັນຢູ່ ກໍເອງຊິວ່າໂຕເລີ່ມມື້ນັ້ນ ໂຕມາ ເອົາ ຊິຂຶ້ນເມືອແລ້ວນະ ເມືອແລ້ວ ຊິເອົາອາຈານມາສົ່ງ ທີ່ມັນແຕກອາຈານ ມາທຸກຢ່າງ ແບບວ່າ ຊຸມເຮົາລົງແບບວ່າເກັບເງິນກັນຊື້ ແບບວ່າເຮັດແຕ່ລະເທື່ອ ແມ່ໄປເບິ່ງບໍ່ ບັ້ງໄຟ 10 ລ້ານແມ່ ຈັງຫວະນີ້ແຫຼະ. ຫົນທາງແຫຼະ. ໄອເລີຍເດ້ ກິນນ້ຳ ລູກ ກິນນ້ຳນະ ກິນນ້ຳນະ ໄອເລີຍ. ນະ ວ່າຍັງມີໄດ້ຖ້ວຍໜຶ່ງເຕັມ ວ່າຍັງຖ້ວຍໜຶ່ງ. ເທະມາແລ້ວແມ່ ເທະມາແລ້ວ ເທະ. ເປັນຫຍັງ? ສະບາຍດີປ້າລຸງ. ສະບາຍດີປ້າລຸງ. ເຮັດໄທ ຮະ? ມານະ ຈົ່ມນຳແມ່ເອີຍ. ໄປ ໄປຫາຫຼິ້ນໄປ ຈະໄດ້ຈະເມືອໂຮງຮຽນໄປ. ເປັນໄທໄປລາວ ເປັນໄທ ໄດ້ບໍ່ຖືກ ສົນໃຈກໍຕາມໂທລະສັບແມ່. ໂອ້ ບໍ່ໄດ້ ກໍບໍ່ຖືກ. ເຮົານະເປັນເບົາຫວານເດ ເພິ່ນວ່າ ຈັກດີໃຈ ດີໃຈນຳ. ເອົາອັນພໍ່ມັນວ່າ ແລ້ວຫົກເດືອນນີ້ ເມືອງານດອງເຂົາແລ້ວພໍ່ມາເອົານອນພໍ່ຫຼັບ ຫວານຫຼາຍ ແຖວມັນດຶກ ເປັນເບົາຫວານ. ພໍ່ກະລຸກມາ ພາເມືອກິນເຂົ້າຄືນດອງ. ນ່າ ກິນບໍ່ໄດ້ເລີຍ ນ້ຳແມ່ກິນແລ້ວບໍ່ ນ້ຳນະ ຍັງຢູ່ໄດ໋. ແຊບຢູ່ບໍ່? ເຈົ້າມາແຕ່ບ້ານໃດ? ບ້ານໃດ? ບ້ານນີ້ ຕັ້ງເປັນໂຕນະ ຕັ້ງເປັນໂຕ. ລົດໜຶ່ງກໍຈະມາ. ໂດຍ ໂດຍ ໂດຍ. ເສີບໄປເສີບມາ ຊິຫາເຂົາເຮັດແຊບ. ຕັກອັນນີ້ເດີ. ມາແບ່ງກັນ. ແຊບເລີຍຂອງຫວານ. ແມ່ ມັນຈະໄປໜັງກະແສຍາວໄດ້ລູກນະ. ແສຢູ່ໃສ ຊິໄປໃສແສ? ເຂົ້າໂບນະ. ບ້ານລະຮ້ອຍລົດສະຕາດແລ້ວບາດນີ້ ໄປທຸງກິນ. ເຮີ້ຍ ເຈົ້າ ໃຫ້ລາວອັນນີ້ແຫຼະ ໃຫ້ລາວເວົ້າ ລາວຂຽນຊື່ ວ່າເຮົາຊິໄດ້ຂຽນຊື່ແຕ່ລະຄົນລະຄົນ ແພັກສອງແພັກ. ແມ່ນແຫຼະ. ຕ້ອງຂຽນຊື່ແມ່ ຂຽນໃໝ່ ໃຫ້ລາວອ່ານໃຫ້. ຮຽນໄປຂອງໝູ່ເຮົາເມືອນີ້ຫວາ. ແກງຍອດຕານແຊບຂະໜາດພີ່ນ້ອງ. ຂອງຝາກບອກ ແຊບຂະໜາດຈໍ ແຈ້ງວ່າ ແຈ້ງຢູ່ ຫາກບໍ່ຢາກເຫັນໄກ່ພີ່ນ້ອງເອີຍ. ຊ່ອງນ້ອຍອະ ເລີ່ມນັ່ງກິນແລ້ວພີ່ນ້ອງເອີຍ. ເຮົາໄປຖ່າຍຕອນນັ້ນອຶກກະລຶກໜຶ່ງນ້ອງກັນ ເຮົາກໍເລີຍມາຖ່າຍຕາມກ້ອງວ່າ. ແມ່ດູແລເຂົາເດີແມ່ ສາມສີ່ຄົນເນາະ. ແມ່ດູແລເຂົາກວດ ຂຶ້ນມາໂລດເນາະ ໄປບອກສຸມານປູ. ເຕັ້ນແຈ້ງ ໄປແຈ້ງນຳລູກບໍ່? ຄືໂດນດ່າ ບໍ່ໄດ້ພັກໄດ້ຜ່ອນ ເພາະບາດໄດ້ ບໍ່ໄດ້ ບໍ່ໄດ້ເມື່ອຍບໍ່? ເພຍຄືຍອດໄວເອື້ອຍເອີຍ ແຮງໄວໄວຄືຈັງຫວະ ແຮງໄວອີກ. ນີ້ນາງງາມນີ້ກິນຫວານ. ໂອ້ຍ ໄປໜ້ອຍດຽວນ້ອງ. ອັນນີ້ຊິບໍ່ດີແລ້ວນະ ອີແມ່ລະສ່ຳນີ້. ບໍ່ ແມ່ເຮົາໃຫ້ບາງວັນ ເຮົາບໍ່ໄດ້ກິນຜູ້ດຽວ ເຮົາຈິບໜຶ່ງໃຫ້ເຈົ້າຈິບໜຶ່ງ ຜູ້ດຽວອັນນັ້ນນັ້ນ ແມ່ກິນຜູ້ດຽວສ່ຳນີ້. ແຕ່ວ່າເຫຼືອໃຫ້ເຈົ້າໜ້ອຍດຽວ ເຈົ້າຍັງກິນຢູ່. ໜູນະຊິຫຼຸດຫັ້ນໜ້ອຍໜຶ່ງ ໜູນະ ຊື່ໆ. ໂອ້ຍ ມັນຈາງ ນີ້ນະ ມັນສຸກຫຼາຍ ເອີ ສ່ຳນັ້ນແຫຼະ ກິນແຕ່ ສ່ຳນັ້ນ ເອົາສ່ຳນັ້ນແຫຼະ ໃຫ້ຕາມແຈ້ງຄື ອ້າວ ນາງຍັງບໍ່ແລ່ນນ້ຳອ້ອຍຢູ່. ຢ່າເພີ່ມເດີນ້ຳຕານເດີ. ກິນຄູ່ມື້ ມັນເປັນໝູຕອນ ເປັນຕຸກແລ້ວມາກິນນະ ເພາະນັ້ນຊື້ເປັນຕຸກມາໄວ້ເຮືອນ. ນ້ຳຕານເອົາໄປໄດ້ແລ້ວ. ວ່າຫາກິນບໍ່ເຫັນ. ຄືວ່າຫວານເນາະ ຕິດກະຕິດນ້ຳອ້ອຍ. ລູກເຂົາເຫັນຮ້ານເຂົາສົ່ງຂາຍນະ ຂວດລະ 100. ເຈົ້າບໍ່ກ້າໃສ່ 10 ພັນ. ໄປກໍໄດ້ ລົງທານນ້ຳອ້ອຍກ່ອນໂລດວ່າ. ໂອເຄ ລົງ ນີ້ວັດອັນນີ້ວ່າຈະຖົມ ລົງທານເອງ ລົງທ້ອງເອງ ຕົວເຮົານະ ນ້ຳຢອກ ນ້ຳຢອກ. ແຕ່ຢູ່ທີ່ວ່າເພິ່ນປະຫວັດ ເອົາຂາຍບໍ່ ອັນເດຍ ເອົາຂາຍບໍ່ ມັນບໍ່ໄດ້ເລືອກເດີ. ການທີ່ແບບກິນຫວານຫຼາຍໆນະ. ດຽວກັນນະ ມັນໃກ້ຊິເຊົາແລ້ວ ໄປກິນມັນກໍເຊົາຊ້ຳ. ຂະໜາດເຮົາບໍ່ຊື້ຢົມຊື້ຢາ ຊື້ນ້ຳອ້ອຍແລ້ວມາກິນ. ມັນມີຫໍ່ ມີຫຍັງ ມີຂະໜົມ ມີຫຍັງ. ຈ້າ ຄົບເລີຍນະ ໃຜຈະຫໍ່ອີກ? ຂວດເປົ່າກໍບໍ່ເຫັນເນາະ ຂວດເປົ່າໃສ່ເບິດລະ. ຂວດເປົ່າເດ້ເອີຍ ເບິດບໍ່? ຍັງ ເປົ່າ ລາວຊິໄປໃຫ້ນ້ຳອ້ອຍເດ້ ລາວຊິໄປໃຫ້ນ້ຳອ້ອຍໄປລົງທານ. ເອົານະ ເອົາໄປ ທີໜຶ່ງ ຊິໄປໃຫ້ນ້ຳອ້ອຍໄປລົງທານເດ້. ເອົາໃຫຍ່ນະບອຍ. ເອົາໃຫຍ່ ເກັບໃຫ້ລາວ. ເອົາ ລາວບໍ່ແຈກໃຫ້ບໍ່? ມື້ນີ້ບໍ່ລົງທານກ່ອນບໍ່? ລົງທານບໍ່? ວັນທີ 1 ເຮົາບໍ່ໄດ້ມາກິນ. ວັນທີ 1 ບໍ່ວ່າງກິນ. ວັນທີ 1 ວັນທີ 1 ບໍ່ວ່າງກິນມື້ນີ້ໄດ້ບໍ່? ແຈກກ່ອນແດ່ຈັກສີ່ຫ້າຈອກ. ບັກໂລແບ່ງໃຫ້ຍາຍແກ້ວ ເປັນກັນ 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 ແມ່ນບໍ່? ແບ່ງ ແມ່ນແລ້ວ ແມ່ນຍັງວ່ານີ້ມັນບໍ່ແມ່ນຢູ່ບ້ານ. ຕຳໂລດເດ້ລູກເອີຍ. ເຈົ້າຮອດ 100 ແລ້ວກໍຍັງ ວື່ນວັ່ນ ວື່ນວັ່ນຢູ່. ພີ່ນ້ອງເອີຍ ສາວຊີວິດກໍຊິໄດ້ຈົບຄລິບໄປພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈ. ຂອບພະຄຸນພີ່ນ້ອງທຸກທ່ານທີ່ເບິ່ງ ກົດໄລ ກົດແຊ. ແລ້ວມື້ນີ້ກໍຂອບອົກຂອບໃຈພີ່ນ້ອງເບິດສຸຄົນ ນຳທີມໂດຍ ບ່າວບອຍ ບ່າວໝີ ທີມງານບ້ານສີຂຽວ ພີ່ນ້ອງບ້ານນາໂມງ ມາເຮັດໂຮງທານທີ່ບ້ານສາວສຸປານີ ຢູ່ວັດບ້ານຄະນາຈານ. ແຕ່ວ່າເພິ່ນບໍ່ໄດ້ປົງສົບຍາພໍ່ມື້ນີ້ດອກ ແຕ່ວ່າເຮົາເຮັດກ່ອນພີ່ນ້ອງ ເຮັດກ່ອນ ທຳກ່ອນ. ຄັນຮອດມື້ມັນນັ້ນ ມັນຫຼາຍໂຮງເນາະ. ມື້ບຸນປົງສົບນະຈະເປັນວັນທີ 1 ແຕ່ວ່າມື້ນີ້ສາວສົມພາກັນມາເຮັດກ່ອນ. ທັງໝົດ ທັງໝົດຊົ່ວໂມງເນາະ. ແລ້ວກະມີທີມງານສາວສົມພານີຄ່ະ ນ້ອງໄມ້ ບ່າວເຕ້ຍ ນ້ອງດາວ ແລ້ວກະນ້ອງໄຜ່ ນ້ອງຟ້າໃສ ພີ່ນ້ອງ ສາວຈິ້ວບ້ານນາ ພຸ້ນນະ ເຕັມອາຍະ. ທີມງານສາວສົມພານີກໍມາກັບທີມງານບ່າວບອນບວກກັນ ໄດ້ສອງຢ່າງ ໄດ້ເສັ້ນເຂົ້າປຽກກັບໄດ້ນ້ຳຫວານ ນ້ຳຫວານເກົ້າແພັກ ເສັ້ນເຂົ້າປຽກກໍວ່າ 14 ໂລບໍ 14 ໂລ ນ້ອງ ເບິດກ້ຽງ ເຫຼືອແຕ່ນ້ຳ ເພາະວ່ານ້ຳຊື້ມາອີກແພັກໜຶ່ງເດ້. ມັນ ໄອ້ນ້ອງໄຜ່ເຈົ້າລົງມາໄດ້ຫຍັງເມືອ? ຊິໄດ້ຫຍັງກໍມາກິນອັນນັ້ນຫັ້ນແຫຼະ ບໍ່ໄດ້ໃຫ້ເຂົາ. ສາວສົມພານີກໍເລີຍແບບວ່າດີໃຈເນາະ ທີ່ໝູ່ຄູ່ເພິ່ນມາຕຸ້ມມາຫຸມມາໂຮມກັນຫັ້ນນະພີ່ນ້ອງ. ເອົາບຸນນຳກັນເດີ FC ທຸກທ່ານ ຝາກກົດໄລ ກົດແຊ ກົດຕິດຕາມ ຢູ່ດີມີແຮງເດີ ສຸຂູສຸຄົນ FC ວ່າເດັກນ້ອຍເຂົາເລີກໂຮງຮຽນ ເຂົາສະຫຼາດ ເຂົາລົງມາ ເຂົາກໍໄດ້ກິນ ເຂົາລົງມາຫຼິ້ນ ພີ່ນ້ອງ ປັງໆ ເບິດສຸຂູສຸຄົນ. ບາຍບາຍ ເຈີກັນຄລິບໜ້າ.